ຈູມ ມະນີວົງ ວ່າຊັ້ນ ເພິ່ນວ່າເນາະ 100 ໂດລາອີກ ອະນຸໂມທະນາສາທຸເດີ. ເອົາລາຍຊື່ຜູ້ຕາຍໃຫ້ມາເດີ ມາລະຊິໄດ້ສູດສັກອະນິດຈາ ຜູ້ຍັງລະຈີກອອກ ຊິສູດມາທັງຜູ້ເປັນຜູ້ຕາຍ ກໍຊິໂພດເກີນໄປຊະນີ້ເນາະ. ມາ ເອົາເຂົ້າມາເຕີມ. ຕໍ່ມາອີກ ອັນນີ້ນັ້ນ ຕົ້ນປີໃໝ່ອີກ ນາງດາວອີກ ພ້ອມຄອບຄົວອີກ ນີ້ສົ່ງໃຫ້ພໍ່ສີສະຫວັນ ຈູມມະນີວົງ ນີ້ກໍ 100 ໂດລາອີກ ອະນຸໂມທະນາສາທຸ ນີ້ກໍໄດ້ເນາະ. ແບບນັ້ນລະ ຕົ້ນປີໃໝ່ແບບນັ້ນລະ ຂຽນຊື່ຕິດໃສ່ ເຮົາຊິອຸທິດໃຫ້ໃຜ ຂຽນຊື່ຕິດໃສ່ນັ້ນຕື່ມເດີ. ເອົາ ຂໍເຊີນຕົ້ນປີໃໝ່ ໃກ້ໆຊິເບິດລະແມ່ອອກເອີຍ. ຢູ່ໃນໂຕະໃຫ້ແມ່ນເບິດລະຫັ້ນນະ. ອີຕົ້ນນັ້ນ ຄູບາເປັນຜູ້ຫ້ອຍເອງນະຫັ້ນນະ ຕົ້ນຫັ້ນນະເນາະ. ບໍ່ຢາກໃຊ້ແມ່ອອກ ວ່າຊິຊະ ແມ່ອອກກໍຫຼາຍວຽກຫຼາຍງານແດ່. ຄູບາກໍຫ້ອຍເອງ ຫາກເປັນຜູ້ເວົ້າຊື່ໆດອກ ຄູບາກໍໄດ້. ຜູ້ຫ້ອຍກໍເປັນອັນນັ້ນ ຫົວໜ້າພວກສະຕີເຮົາກໍລະເປັນຜູ້ຫ້ອຍເນາະ. ມ່ວນບໍ່ມ່ວນ ຫົວຂວັນກັນແຊວໆຢູ່ໃນກຸຕິຫັ້ນມື້ນັ້ນເນາະ. ເອົາ ຂໍເຊີນຕົ້ນລະ 100 ຕົ້ນລະ 100 ເດີ ຢູ່ໃນຫັ້ນນະ. ເອົາ ຂໍເຊີນ ໃຜຊິເອົາຕື່ມອີກມື້ນີ້ຫັ້ນ. ແລ້ວກໍຍັງມີອັນນ່າ ໃບສະຫຼາກກໍມີເດີ ໃຜຊິເອົາໃບສະຫຼາກເດີ. ບາງຄົນຄືບໍ່ບອກເດ້ ເພາະວ່າໃບສະຫຼາກ ເພາະວ່າອີກໄດ້ຈັກໜ່ອຍເນາະ. ໃບສະຫຼາກກໍມີ ຜູ້ໃດຢາກໄດ້ຕິດຕໍ່ທາງກຳມະການ. ໃບລະ 10 ໂດລາເດີ ໃບໜຶ່ງເດີ ໃບສະຫຼາກອັນນັ້ນເນາະ. ນີ້ກໍໝາຍຄວາມວ່າແມ່ນອັນນ່າ ລາງວັນທີ 1 ກໍແມ່ນໄດ້ 1,500 ໂດລາພຸ້ນເດ້ຫັ້ນ. ເກືອບຈະສົມມຸດວ່າໄດ້ປີ້ຍົນໄປກັບປະເທດລາວເນາະ ຫາກກໍໄດ້ເຄິ່ງໜຶ່ງ ໄດ້ແຕ່ຄ່າໄປ ຄ່າມາຍັງບໍ່ໄດ້. ໄປເມືອງລາວມັນ 3,000 ບໍ່ໄດ້ປີໜຶ່ງຫັ້ນ ໄປກັບຫັ້ນນະເນາະ. Good morning. ລາງວັນທີ 1 ຫັ້ນ 1,500 ລາງວັນທີ 2 500 ລາງວັນທີ 3 300 ເດີ ຊິໄດ້ອອກມື້ນີ້ລະ ອອກໃນມື້ນີ້ນີ້ລະ ໃບສະຫຼາກນັ້ນ. ພໍໄປອອກຂອງເຮົາລະກະ ນອກນັ້ນກະຂໍເຊີນບູຊາທຽນວຽນຫົວນຳແມ່ອອກນາງເດີ. ຜູ້ທີ່ວ່າສຽງດັງຟັງຊັດນັ້ນແນ່ນອນ ແມ່ອອກນາງເຮົາມາຍາມໃດກໍຍັງຄືເກົ່າ ຜິວພັນຜ່ອງໃສ ໜ້າຕາແຈ່ມໃສ ແລ້ວກໍຍ່າງກໍວ່ອງໄວອີກ. ສຽງດັງຟັງຊັດອີກ ບໍ່ແມ່ນທຳມະດາຫັ້ນ. ໂອ້ຍ ແນ່ນອນ ແມ່ອອກນາງເຮົານັ້ນ ລູກຂອງອີສາວອີແມ່ສະຫງ່າສະຫຍ່າງ ບໍ່ແມ່ນຂອງງ່າຍເນາະ. Lao New Year ຕັກບາດ today. ຈັກໂມງແລ້ວດຽວນີ້? ບໍ່ທັນຮອດໂມງຕິ 10 ໂມງເຄິ່ງເລີ່ມພິທີ. 10 ໂມງເຄິ່ງແລ້ວ. 10 ໂມງເຄິ່ງເລີ່ມພິທີໄຫວ້ພະຮັບສິນ. 10:30 ກາຍ 3 ນາທີ ກາຍ 3 ນາທີ. ບໍ່ດຽວເອົາໄມ້ລອຍມາ ເພິ່ນກຳລັງເອົາມານະ ທັງໄລຟ໌ສົດພ້ອມພຸ້ນນະ. ນີ້ກໍບໍ່ແມ່ນທຳມະດາ ນີ້ເລຂາຂອງວັດນີ້ ທັງໄລຟ໌ສົດ ທັງຈັບໄມໂຄຣໂຟນພ້ອມ ໄລຟ໌ສົດທາງໄກເດ້ ບໍ່ແມ່ນໄລຟ໌ສົດທາງໃກ້ເດ້ນະ. ອັນນີ້ເປັນນ້ອງຊາຍນີ້ ຄົນໂສດເດີ ນ້ອງຊາຍພະອາຈານຫັ້ນນະ. ຜູ້ໃດທີ່ວ່າສົນໃຈຕິດຕໍ່ມາທາງພີ້ເດີ ນ້ອງຊາຍອາຈານຫັ້ນນະ. ອ້າວ ດີອົກດີໃຈນຳພໍ່ແມ່ອອກຂອງເຮົາເນາະ. ອ້າວ ແທກກັນ ແທກທຽນວຽນຫົວ ຄາດສອກຄາດຄີງນຳ. ຕົ້ນກາລະພຶກກໍຢູ່ດ້ານເບື້ອງນັ້ນເນາະ ຕົ້ນກາລະພຶກກໍໄດ້ເດີ. ແລ້ວກໍຂໍເຊີນນັ້ນແຫຼະ ຊິໄດ້ເອົາໄປແຫ່ໄປຫຍັງສາກ່ອນ. ຈະຄ່ອຍເອົາເຂົ້າມາເຄນ ເອົາມາຖວາຍມາແລ້ວນັ້ນ. ຕອນນັ້ນເລີ່ມຕົ້ນເພິ່ນນັ້ນ ເພິ່ນຈະເອົາໄປແຫ່ ເອົາໄປແຫ່ໄປຫຍັງ. It's a lot of people coming for Lao New Year ຕັກບາດ ພີ່ນ້ອງ. ເອົາສົ່ງເຂົ້າມາ ທຽນວຽນຫົວມາພີ້. ທຽນວຽນຫົວເຂົ້າມາ. ໂອ້ 10 ໂມງ 34 ແລ້ວກໍເລີ່ມລະ ເລີ່ມພິທີໄຫວ້ພະຮັບສິນລະບາດນີ້ນັ້ນ. ເຂົ້າມາ ມານີ້ນະ ແມ່ອອກ. ຕຽມເນື້ອຕຽມຕົວ ຕຽມກາຍຕຽມໃຈ ຕຽມໝົດທຸກຢ່າງນັ້ນລະເນາະ. ເອົາ ຂໍເຊີນ ບາດນີ້ນັ້ນ ລະລັນຄ້ອງໄດ້ສາມບາດ. ຄ້ອງມີຢູ່ບໍ່? ເອົາຄ້ອງຕີໃຫ້ໄດ້ບາດ ສາມບາດເທື່ອດູ. ລັນຄ້ອງສາມເທື່ອ. ເປີດແຮງໃນສະປີເກີເລີຍ ໄດ້ຍິນໄປທົ່ວທຸກມຸມໂລກ ສາມໂລກ ຈັກກະວານ. ຈານຄຳໃບນິມົນເດີ ຄຳໃບເດີ. ຈານຄຳໃບນ້ອຍສັກສິດຢູ່ໃສເນາະ? ເອົາ ນິມົນ ນິມົນຂ້ານ້ອຍ. ຢູ່ເມືອງລາວ ເຂົາເຈົ້າກຳລັງເບິ່ງຢູ່ເມືອງລາວ. ບູຊາເອົາຢູ່ນີ້ກໍໄດ້ເດີ ອາຈານກະແສໄວ້ໃຫ້ແລ້ວຕອນນີ້ເນາະ. ເພາະວ່າບໍ່ໄດ້ແຂກມາແຕ່ເຮືອນກໍດີ ບູຊາຕົນບາລະມີປີໃໝ່ຕົນລະ 100 ຂຽນຊື່ Thank you. ນາມສະກຸນໃສ່ ແລ້ວກໍອຸທິດໃຫ້ Happy Lao New Year. ເນາະ ພໍ່ແມ່ ຖ້າຢາກບູຊາຕົນບາລະມີກໍນຳຄະນະກຳມະການບາລະມີ 30 ພັນເນາະ ພໍ່ແມ່ ຂຽນຊື່ຂຽນສຽງເຈຍຢູ່ນຳຂ້ານ້ອຍພີ້ເດີ ເຈຍຢູ່ຂ້າງໃນພີ້ ເຈຍຊື່ ຂຽນຊື່ນາມສະກຸນມາເອົາຂ້າງໃນພີ້ກໍໄດ້ເດີ. ເອົາ ຕໍ່ໄປພວກເຮົາຊິໄດ້ທຳພິທີທາງພຸດທະສາສະໜາ. ໂອ້ ປາເຈົ້າຈືນມາບໍ່ນັ້ນ? ໃນ Lot of fish. ປາຍ່າງມາພີ້ ຍ່າງມາພີ້. ປີໃໝ່ໃນປີນີ້ກໍມື້ນີ້ເປັນວັນອາທິດ ກໍເປັນມື້ຕັກບາດໃຫຍ່ເນາະ. ມີແມງວັນລະເນາະ. ພໍ່ແມ່ພີ່ນ້ອງສາທຸທັງຫຼາຍມາເຕົ້າໂຮມ ຍ່າງໄປໂລດ ທີ່ນີ້ ໂຕນັ້ນ ກໍຖືວ່າມາໜ້າຫຼາຍຕາ ຖືວ່າມາທຳບຸນທຳກຸສົນ ເອົາສິ່ງດີໆ There's a lot of food. There's a food for monk. ໃນປີໃໝ່ລາວຂອງພວກເຮົາ. There's a lot of food. ເປັນມື້ປີໃໝ່. You wanna see a papaya salad? Right here, papaya salad. A lot of food. I don't know what to say. It's a lot. ເສີມບາລະມີປີໃໝ່ເນາະ ຈະເປັນຕົ້ນບາລະມີກໍດີ ຈະເປັນຕົ້ນບາລະມີປີໃໝ່ກໍດີ ທາງມາແຕ່ບ້ານແຕ່ເຮືອນກໍດີ ຂໍອະນຸໂມທະນາ. ສະບາຍດີປີໃໝ່ເດີ. ເອົາ ຕໍ່ໄປຂໍເຊີນຕີຄ້ອງເກົ້າຂ້າງເດີ. ສະຫວັດດີປີໃໝ່. ຊິເປົ່າສັກເຄເທວະດາລົງມາຮ່ວມອະນຸໂມທະນາ ໃຫ້ສາທຸຂອງພວກເຮົາໄດ້ຮັບບຸນປີໃໝ່ ເປັນຫວັດ ຫຼືວ່າວັດພະແກ້ວລັດຕະນາລາມແຫ່ງນີ້ ເປັນບ່ອນສ້າງ ເປັນຫວັດ ທຳບຸນສົມໂພດເນາະ ວ່າວັດຂອງພວກເຮົາກໍບໍ່ໄດ້ເປັນໜີ້ເປັນສິນແລ້ວ ເປັນວັດສົມບູນແລ້ວເດີ ພໍ່ແມ່ເດີ. ໃນ 2017 ເນາະ ຕອນສະໄໝຂ້ານ້ອຍໄດ້ເປັນຜູ້ນຳພາຢູ່ທີ່ນີ້ ເປັນເຈົ້າອາວາດ ໄດ້ພາພໍ່ແມ່ນຳພາທີ່ເອົາວັດແຫ່ງນີ້ມາສົມບູນ. ຕອນນີ້ກໍຍັງເລີ່ມຕໍ່ໄປ ກໍຊິ ຈັກໜ້ອຍ ຈັກໜ້ອຍເພິ່ນຕັກບາດ ຄືຊິໄດ້ສ້າງສາລາໂຮງທຳ. ພວກເຮົາເງິນປັດໄຈທຸກສິ່ງທຸກຢ່າງ ຄະນະກຳມະການກໍໄດ້ເກັບໄວ້ໃນແບັງ ຍັງບໍ່ທັນພໍ. ລວມແລ້ວກໍປະມານສັກ 200,000 300,000 ຢູ່ ເພາະວ່າສາລາໂຮງທຳຫຼັງໃໝ່ ຢູ່ໃນຮູບເນາະ. ສະນັ້ນເຮົາກໍຖືວ່າເອົາຈິດໃຈໃສ່ຊ່ວຍກັນ ຄືອາຈານສຸລິວັນ ເພິ່ນກໍເປັນເຈົ້າອາວາດ ເປັນຜູ້ປົກຄອງ Yeah, a lot of people. ເພິ່ນກໍຍອມກັບພະອາຈານໄກ່ຮ້ອຍສັກສິດ ຖືວ່າເປັນຜູ້ທີ່ເບິ່ງແຍງພຸດທະສາສະໜາແຫ່ງນີ້ໃຫ້ໄດ້ເຮົາໄດ້ທຳບຸນທຳກຸສົນເນາະ. ເອົາ ຕໍ່ໄປຂໍເຊີນເນາະ ພໍ່ແມ່ພີ່ນ້ອງຂໍຄວາມສະຫງົບເດີ ຊິໄດ້ກ່າວພະຮັກສາສິນຕໍ່ໄປນຳກັນເນາະ. ເບິ່ງໄປຍາວໆເດີພີ່ນ້ອງ. ເອົາ ຕໍ່ໄປກ່າວສາມຄັ້ງພ້ອມກັນເລີຍ ກາບ. ເອົາ ບາດນີ້ໃຫ້ມິດເດີ ຂໍຄວາມສະຫງົບ ເຊົາເວົ້າຊະເນາະ. ເຊົາເວົ້າ. ປິດໜຶ່ງ. They want. ເອົາ ຂໍຄວາມສະຫງົບເດີ ບາດນີ້ເດີ ຕັ້ງອົກຕັ້ງໃຈໄຫວ້ພະຮັບສິນແມ່ອອກພໍ່ອອກເດີ ຈະໄດ້ສັກເຄເທວະດາແລ້ວ. ເພິ່ນຊິມາເດ້ ໃຜມາລະ ມາເບິ່ງເພິ່ນເອົາລົງທັນ. He want everybody to quiet. A lot of people talking. ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະ ສັກສິດເຈົ້າທັງຫຼາຍເບື້ອງບົນ ເທບພົມມະໂລກ ດັ່ງວ່າ ພະຍາອິນ ພະຍາພົມ ພະຍົມມະລາດ ທັງທ້າວຈະຕຸໂລກະບານທັງສີ່ ພະນາງນາງນ້ອຍທໍລະນີ ກຸດນະມານເຈົ້າທັງຫຼາຍ ໃນສາກົນນະໂລກນີ້ ຈົ່ງລົງມາຂໍອຸປໂມທະນາໄຫວ້ພະຮັກສາສິນ ໃຫ້ທານເນື່ອງໃນວາລະໂອກາດປີໃໝ່ ນະສະຖານທີ່ນີ້ ພ.ສ. 2569 ເທດເປັນພາສາລາວ 2021 ໃນວັດພະແກ້ວລັດຕະນະລາມແຫ່ງນີ້ ສະນັ້ນສາພຸດເຈົ້າທັງຫຼາຍ ມາຮ່ວມອຸປໂມທະນາໃຫ້ທານໃນເວລາວັນນີ້ ຜູ້ຂ້າທັງຫຼາຍມີຂັນຫ້າ ອາລາທະນາສິ່ງສັກສິດເຈົ້າທັງຫຼາຍ ຈົ່ງມາເປັນສັກຂີພະຍານ ຮ່ວມອຸປໂມທະນາການໃຫ້ທານໃນບຸນປີໃໝ່ໃນປີນີ້ ຂໍໃຫ້ພວກຂ້ານ້ອຍຈົ່ງໄດ້ມີ Stay tuned, you guys. ມັນຍາວຫຼາຍ ຢູ່ກັນເດີ. Thank you for watching. Stay tuned.